ງຮຽນເຂົາກໍໄດ້ນະ. ບໍ່ໄດ້. ໃຈເຢັນ ໃຈເຢັນ. ເອີ ໄປ ໄປ ມາ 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 ໄປສົ່ງຄືນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ເກຍບໍ່ທັນ ໄປ ເຈົ້າວາງກ່ອນ. ວາງມີດກ່ອນ ວາງມີດ ວາງມີດ. ວາງມີດກ່ອນ ຂອງຂ້ອຍເປັນຫຍັງ? ວາງມີດນະ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າມີໂຈນກໍ່ເຫດລັກກາເຟປະຊາຊົນຢູ່ບ້ານເຊຄົດ ເມືອງປາກຊ່ອງ ແຂວງຈຳປາສັກ. ແລະ ກ່ອນທີ່ເຮົາຈະໄປໂອ້ລົມກັນໃນຫົວຂໍ້ອື່ນໆ, ເຮົາໄປເບິ່ງຄລິບເຫດການນຳກັນກ່ອນ. ຖິ້ມມີດກ່ອນ ຄັນບໍ່ເຮັດນະ ຖິ້ມມີດກ່ອນ ຖິ້ມມີດກ່ອນ ຖິ້ມມີດ ຖິ້ມມີດ ຖິ້ມມີດ. ປະມີດກ່ອນ ປະມີດກ່ອນ. ຖິ້ມມີດກ່ອນ ຖິ້ມມີດ ຖິ້ມມີດດິ. ບໍ່ ບໍ່ ລົມດີໆ ລົມດີໆກ່ອນ ເຂົາຖິ້ມມີດ. ບໍ່ ເຂົາຖິ້ມມີດກ່ອນກໍໄດ້ນະ. ວາງມີດ ວາງມີດ. ເອີ ເຂົາຖິ້ມມີດກ່ອນ ບໍ່ເປັນຫຍັງດອກ. ບໍ່ຕ້ອງຮຽນເຂົາກໍໄດ້ນະ. ບໍ່ໄດ້. ໃຈເຢັນ ໃຈເຢັນ. ເອີ ໄປ ມາ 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 ໄປສົ່ງຄືນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ເກຍບໍ່ທັນ ໄປ ເຈົ້າວາງກ່ອນ. ວາງມີດກ່ອນ ວາງມີດ ວາງມີດ. ວາງມີດກ່ອນ ຂອງຂ້ອຍເປັນຫຍັງ? ປະມີດກ່ອນ ໄວ ປະມີດກ່ອນ ໄວ ໄວ ໄວ. ວາງ ວາງ ວາງມີດລົງ ວາງມີດລົງ. ເຂົາບໍ່ເຮັດຫຍັງ ບໍ່ເຮັດຫຍັງ. ວາງລົງກ່ອນ ບໍ່ໄດ້ ອ້າຍ ບໍ່ເປັນຫຍັງດອກ. ວາງລົງ ວາງລົງ ເຂົາລົມກັນ. ວາງລົງ ປະ ປະມີດ ປະ ປະ. ໂທຫາເຂົາມາຫຼາຍໆຄົນເລີຍນະ. ໂທຫາເຂົາບໍ່ເອົານັ້ນເດ້. ຄັນວາງມີດອະ ວາງມີດໄວ້. ວາງມີດຈຶ່ງໂທ. ມີດວາງບໍ່ ມີດເຈົ້າ. ຂໍໂທດຫັ້ນແຫຼະ ວາງມີດ ຖິ້ມມີດກ່ອນ. ນັ່ງລົງ ນັ່ງລົງ. ໂທຫາສະບາຍໄປ. ບໍ່ເປັນຫຍັງ ບໍ່ເປັນຫຍັງ. ນັ່ງລົງ. ວາງມີດກ່ອນ ວາງມີດກ່ອນ ບໍ່ເຮັດຫຍັງ. ວາງກ່ອນ ມີດຂ້ອຍບໍ່ເຮັດຫຍັງ. ບໍ່ຕີ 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 ບໍ່ຕີເດີ. ເຂົາຈະຈ້ອງເຈົ້າ. ວາງ ວາງ ວາງ. ເອີ ຮະ ເອີ ດຽວມາ ເອີ ດຽວ ນີ້ ນີ້ ໄປແລ້ວ ລົງໄປ. ໃຊ້ເຄື່ອງເດ້ ເຄື່ອງຂອງເຂົາ. ເຄື່ອງຢູ່ນີ້ນະ. ລຸງມາປີ ລຸງມາເບິ່ງເດ້ພີ່ນ້ອງ. ວາງມີດກ່ອນ ວາງມີດກ່ອນ. ວາງມີດກ່ອນ. ເບິ່ງເດີ ລະວັງເດີ ມີດກ່ອນ ລຸງດຽນ ລຸງດຽນ ກ່ອຍ ລຸງດຽນ ມີດນະ. ວາງມີດ ວາງມີດ ວາງມີດ. ຕາມໄປດິ ປຸກໃສ່ ປຸກເອງ ປຸກເອງ. ແລະ ທີ່ຜ່ານໄປກໍຈະເປັນຄລິບເຫດການທີ່ເຈົ້າຂອງສວນໄດ້ຖ່າຍເອົາໄວ້, ເຊິ່ງເຫດການດັ່ງກ່າວເກີດຂຶ້ນໃນວັນທີ 11 ເດືອນ 1 2026 ໃນຂະນະທີ່ເຈົ້າຂອງສວນກຳລັງຈະເຂົ້າໄປເກັບກາເຟໃນສວນຂອງຕົນເອງ ແລະ ກໍໄດ້ໄປພົບຊາຍແປກໜ້າທີ່ອຳພາງໃບໜ້າດ້ວຍການສວມບອມ ຫຼືວ່າໂມ່ງ ກຳລັງເກັບກາເຟຢ່າງຟ້າວຟັ່ງ. ໃນເວລານັ້ນເຈົ້າຂອງສວນກໍພະຍາຍາມສອບຖາມ ແລະ ກໍພະຍາຍາມເຂົ້າຈັບຕົວຊາຍຄົນດັ່ງກ່າວ. ແຕ່ຊາຍຄົນທີ່ມາລັກກາເຟຖືມີດຍາວປາຍແຫຼມ, ເຊິ່ງເຈົ້າຂອງສວນຈຳນວນຫຼາຍຄົນກໍພະຍາຍາມບອກໃຫ້ຊາຍຄົນດັ່ງກ່າວໃຫ້ວາງມີດລົງ, ເຊິ່ງເກ້ຍກ່ອມກັນຢູ່ນານ, ແຕ່ຊາຍຄົນດັ່ງກ່າວກໍບໍ່ຍອມວາງມີດລົງ ແລະ ພະຍາຍາມອ້ອນວອນເຈົ້າຂອງສວນບໍ່ໃຫ້ທຳຮ້າຍຮ່າງກາຍລາວ. ສ່ວນເຈົ້າຂອງສວນກໍຍັງຄົງພະຍາຍາມເກ້ຍກ່ອມໃຫ້ຊາຍຄົນດັ່ງກ່າວວາງມີດລົງຕໍ່ໄປ, ແຕ່ໃນທີ່ສຸດຊາຍຄົນດັ່ງກ່າວໄດ້ພະຍາຍາມແລ່ນຫຼົບໜີໄປ. ແລະ ຈົນເຖິງຕອນນີ້ກໍຍັງບໍ່ມີຂໍ້ມູນສະຫຼຸບອອກມາວ່າ ຊາຍຄົນດັ່ງກ່າວຖືກຈັບ ຫຼືວ່າຫຼົບໜີໄປໄດ້. ຫຼັງຈາກທີ່ວິດີໂອດັ່ງກ່າວຖືກເຜີຍແຜ່ລົງໃນເຟສບຸກເວລາປະມານ 8 ໂມງ 5 ນາທີ ຂອງວັນທີ 11 ເດືອນ 1 2026 ກໍກາຍເປັນປະເດັນທັນທີ. ເຊິ່ງວ່າສຽງຂອງຊາວເນັດກໍແຕກອອກເປັນຫຼາຍຝ່າຍທ່ານຜູ້ຊົມ. ຝ່າຍໜຶ່ງກໍເຫັນໃຈເຈົ້າຂອງສວນກາເຟ ແລະ ປະນາມຄົນທີ່ມາລັກກາເຟ ແລະ ອີກຝ່າຍໜຶ່ງກໍເຫັນໃຈໂຈນ ແລະ ອີ່ຕົນສົງສານໂຈນ ໂດຍໃຫ້ເຫດຜົນວ່າ ຖ້າໂຈນບໍ່ທຸກຍາກລຳບາກກໍຄົງບໍ່ມາລັກກາເຟ. ແຕ່ວ່າແນວໃດກໍຕາມ, ການລັກຂະໂມຍຂອງຄົນອື່ນ ຖືວ່າເປັນສິ່ງທີ່ບໍ່ຖືກຕ້ອງ ແລະ ມີໂທດທາງກົດໝາຍ. ແຕ່ວ່າຕົກມາປີນີ້ທ່ານຜູ້ຊົມ, ລາຄາກາເຟຖືວ່າດີກວ່າປີທີ່ຜ່ານມາ. ຊາວສວນກາເຟຖືວ່າປະສົບຜົນສຳເລັດຫຼາຍ, ບາງຄົນເຖິງຂັ້ນລ່ຳລວຍຈາກການຂາຍກາເຟ. ເຊິ່ງວ່າຜົນຜະລິດປີນີ້ອອກມາດີ, ກາເຟດົກ ໄດ້ຄຸນນະພາບ. ລາຄາກາເຟປີນີ້ກໍຖືວ່າດີກວ່າປີທີ່ຜ່ານມາ. ຄົນທີ່ມາຮັບຈ້າງເກັບກາເຟກໍຖືວ່າໄດ້ເງິນດີເຊັ່ນກັນທ່ານຜູ້ຊົມ, ເພາະວ່າ 1 ກິໂລໄດ້ປະມານ 5000 ກີບສຳລັບຄ່າເກັບກາເຟ. ແຕ່ວ່າແນວໃດກໍຕາມ, ກໍຕ້ອງຂໍສະແດງຄວາມດີໃຈກັບຊາວສວນກາເຟໃນປີນີ້ດ້ວຍເນາະ. ແຕ່ນອກຈາກນັ້ນກໍຍັງມີອຸປະສັກສຳລັບອາກາດທີ່ໜາວເຢັນກຳລັງຄຸກຄາມສວນກາເຟໃນເຂດເມືອງປາກຊ່ອງ ແຂວງຈຳປາສັກ. ໂດຍສະເພາະກໍແມ່ນພູພຽງບໍລິເວນ, ເພາະວ່າພູພຽງບໍລິເວນນີ້ເປັນພື້ນທີ່ປູກກາເຟຫຼາຍທີ່ສຸດໃນປະເທດລາວ ແລະ ກໍໄດ້ກາເຟຄຸນນະພາບ ເພາະເປັນດິນພູເຂົາໄຟເກົ່າ. ເຊິ່ງວ່າພູພຽງບໍລິເວນນີ້ຕັ້ງຢູ່ທາງພາກໃຕ້ຂອງລາວ, ກວມເອົາເນື້ອທີ່ໃນແຂວງຈຳປາສັກ, ແຂວງສາລະວັນ, ແຂວງເຊກອງ ແລະ ແຂວງອັດຕະປື ເຊິ່ງເປັນເຂດທີ່ມີຄວາມອຸດົມສົມບູນ. ພູພຽງບໍລິເວນນີ້ມີຄວາມສູງສະເລ່ຍຢູ່ລະຫວ່າງ 800 ແມັດ ຫາ 1350 ແມັດ ຈາກລະດັບໜ້ານ້ຳທະເລ ແລະ ຈຸດທີ່ສູງທີ່ສຸດຂອງພູພຽງບໍລິເວນແມ່ນພູເທວະດາ ເຊິ່ງມີຄວາມສູງປະມານ 1570 ແມັດ ຈາກລະດັບໜ້ານ້ຳທະເລ. ດ້ວຍຄວາມສູງລະດັບນີ້ ເຮັດໃຫ້ພູພຽງບໍລິເວນມີສະພາບອາກາດທີ່ເຢັນສະບາຍຕະຫຼອດປີ, ເໝາະແກ່ການປູກພືດເສດຖະກິດທີ່ສຳຄັນ, ໂດຍສະເພາະກໍແມ່ນກາເຟທີ່ມີຊື່ສຽງໂດ່ງດັງໄປທົ່ວໂລກ. ແຕ່ປີນີ້ ຄວາມໜາວໃນເຂດພູພຽງບໍລິເວນກຳລັງທຳລາຍຕົ້ນກາເຟທີ່ປູກໃໝ່ຈຳນວນຫຼາຍໃຫ້ຢືນຕົ້ນຕາຍ. ເນື່ອງຈາກອາກາດເຢັນຈັດ ເກີດນ້ຳໝອກເກາະໃບກາເຟ ແລະ ກາຍເປັນນ້ຳແຂງເຄືອບໃບກາເຟ, ເຊິ່ງສົ່ງຜົນກະທົບເຮັດໃຫ້ໃບກາເຟຖືກແຊ່ແຂງ ແລະ ຕາຍໃນທີ່ສຸດ. ເຖິງແມ່ນວ່າກາເຟສ່ວນໃຫຍ່ມັກອາກາດເຢັນ, ແຕ່ກໍທົນກັບສະພາບອາກາດໜາວຈັດບໍ່ຄ່ອຍໄດ້. ຜົນກະທົບສ່ວນໃຫຍ່ແມ່ນເກີດກັບຕົ້ນກາເຟທີ່ກຳລັງປູກໃໝ່, ທ່ານຜູ້ຊົມ. ຖ້າວ່າສະພາບອາກາດຍັງຄົງໜາວເຢັນແບບນີ້, ຄວາມເສຍຫາຍຍິ່ງຈະທະວີຄູນເປັນວົງກວ້າງກວ່າເດີມ, ທ່ານຜູ້ຊົມ. ແລະ ຖ້າຫາກວ່າມັນຍັງເປັນແບບນີ້ຕໍ່ໄປ, ແນ່ນອນອາດຈະສົ່ງຜົນກະທົບຕໍ່ການຜະລິດກາເຟໃນປີຕໍ່ໆໄປ. ແຕ່ວ່າແນວໃດກໍຕາມ, ກໍຕ້ອງຂໍສະແດງຄວາມເສຍໃຈສຳລັບຊາວສວນທີ່ໄດ້ຮັບຜົນກະທົບຈາກອາກາດໜາວເຢັນໃນປີນີ້. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ເຫັນວ່າມີສາລະມີປະໂຫຍດ, ກໍຢ່າລືມເນາະ ກົດຕິດຕາມເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.